ຄົນອອກມາຊຸມນຸມປະທ້ວງແລ້ວເນາະພີ່ນ້ອງ ເຂົາຍັງມີອີກກຸ່ມໜຶ່ງເປັນພວກສວຍໂອກາດ ແມ່ນ ທີ່ເຂົາເຈົ້າໄປທຸບຮ້ານ T-Mobile ຮ້ານໂທລະສັບເນາະ ຮ້ານ Apple ຮ້ານ Apple ຮ້ານ Adidas ຮ້ານຂາຍເຄື່ອງ ແລ້ວກໍຮ້ານພວກອັນ Hello hello good afternoon ເນາະ good evening ແມ່ບ້ານ ສະບາຍດີທຸກຄົນເນາະ ຕອນແລງ ຄື good ຫຼາຍເທື່ອແທ້ເນາະ ສຸດທ້າຍແມ່ນສະບາຍດີຕອນແລງເນາະ ແມ່ນ ພີ່ນ້ອງ ສະບາຍດີຕອນແລງ FC ເນາະ ເບິດທຸກຜູ້ທຸກຄົນເນາະ ບໍ່ວ່າພາຍໃນ ແລະ ຕ່າງປະເທດ ມື້ນີ້ເຮົາກໍຊິມາໂສເລ່ ເຮົາໃຊ້ຄຳວ່າໂສເລ່ ແມ່ນ ແມ່ນ ເນາະ ໂສເລ່ເລື່ອງອັນນ່າ ເລື່ອງຄົນອອກມາປະທ້ວງພີ່ນ້ອງ ຢູ່ອັນນ່າ ລັດຄາລິຟໍເນຍ ເມືອງລອສແອງເຈລິສ ທີ່ມັນເກີດເຫດຂຶ້ນມາຫຼາຍມື້ແລ້ວ ເລີ່ມແຕ່ວັນສຸກວັນເສົາພຸ້ນລະ ແມ່ນ ເລື່ອງມັນກໍເກີດຂຶ້ນມາທີ່ອັນນ່າ ຕຳຫຼວດພວກອັນເຈົ້າໜ້າທີ່ ICE ນີ້ໄປຈັບເອົາພວກ ຢູ່ແບບຜິດກົດໝາຍ ແມ່ນລະ ຢູ່ຕາມຫ້ອງສານ ທີ່ເຂົາເຈົ້າ ສານຕັດສິນໃຈບໍ່ໃຫ້ໜັງສື ເຂົາເຈົ້າ ພວກຕຳຫຼວດ ICE ກໍໄປຈັບເອົາຫຼາຍບ່ອນ ແລ້ວກໍອີກບ່ອນໜຶ່ງ ບ່ອນລ່າສຸດນີ້ ເຂົາເຈົ້າກໍໄປຈັບເອົາຄົນງານແຖວ Home Depot ມັນນັ້ນກໍເລີຍເລີ່ມຂຶ້ນມາແຮງເລີຍ ຮຸນແຮງຂຶ້ນມາ ມີການປະທ້ວງຂຶ້ນຕາມຫົນທາງ ປະຊາຊົນກໍບໍ່ພໍໃຈ ດຶກກ້ອນຫີນໃສ່ລົດຕຳຫຼວດເນາະ ຫັກປ້າຍ ດຶກລົງມາຈາກໄຮເວ ຈາກເທິງຂົວເນາະ ຖະໜົນຫົນທາງຢູ່ເທິງຂົວ ດຶກລົງມາໃສ່ລົດຕຳຫຼວດ ເຮັດໃຫ້ເກີດການເສຍຫາຍ ໂອ້ ເສຍຫາຍຫຼາຍເຕີບ ແມ່ນໆ ນອກຈາກຄົນອອກມາຊຸມນຸມປະທ້ວງແລ້ວເນາະພີ່ນ້ອງ ເຂົາຍັງມີອີກກຸ່ມໜຶ່ງເປັນພວກສວຍໂອກາດ ແມ່ນ ທີ່ເຂົາເຈົ້າໄປທຸບຮ້ານ T-Mobile ຮ້ານໂທລະສັບເນາະ ຮ້ານ Apple ຮ້ານ Apple ຮ້ານ Adidas ຮ້ານຂາຍເຄື່ອງ ແລ້ວກໍຮ້ານພວກອັນນ່າ CVS ຂາຍຢາ ຮ້ານຂາຍຢາ ຮ້ານຂາຍເພັດຂາຍພອຍແຖວນັ້ນ ແມ່ນ ຮ້ານ 7-Eleven ເຂົາກໍພັງໜ້າຕ່າງເຂົ້າໄປເລີຍ ເຈົ້າຂອງຮ້ານກໍໄດ້ແຕ່ເບິ່ງ ເຮັດຫຍັງກໍບໍ່ໄດ້ ແມ່ນ ເຂົາເຈົ້າ ເຂົາມາຫຼາຍຄົນເດ້ ເຂົາຕຽມພ້ອມມາລະ ແມ່ນພວກນີ້ຄືຊິວ່າ ຄັນຊິເວົ້າວ່າພວກສວຍໂອກາດກໍວ່າແມ່ນເນາະ ຖືເຮັດໃຫ້ ມັນເບິ່ງໄດ້ສອງທາງ ໜຶ່ງ ເຮັດໃຫ້ຄົນທີ່ອັນນ່າ ຢູ່ແບບຜິດກົດໝາຍນະ ກາຍເປັນຄົນທີ່ບໍ່ດີ ເພາະວ່າເຂົາຫັ້ນສວມຮອຍ ສວມຮອຍໄປບຸກຮ້ານ ແລ້ວກໍຖິ້ມໂທດໃສ່ວ່າແມ່ນພວກ ຍ້ອນພວກທີ່ເຂົ້າເມືອງມາຜິດກົດໝາຍນີ້ແຫຼະ ໄປປຸ້ນໄປຈີ້ ໄປມ້າງເພທຳລາຍ ທີ່ແທ້ແມ່ນມັນສວຍໂອກາດກໍມີເນາະ ເກີດຄວາມຮຸນແຮງ ບາງບ່ອນກໍເຜົາລົດ ບາງບ່ອນກໍໄປຕໍ່ສູ້ເຈົ້າໜ້າທີ່ ເຈົ້າປະທ້ວງໄດ້ ແຕ່ວ່າເຈົ້າຈະຫ້າມໄປທຳຮ້າຍຮ່າງກາຍ ໄປແຕະຕ້ອງຂອງເຈົ້າໜ້າທີ່ ອັນນີ້ກໍຜິດກົດໝາຍ ແມ່ນ ຊ້ຳບໍ່ໜຳ ບາງກຸ່ມກໍໄປອັນນ່າ ສີດສີຕາມຝາ ຕາມໝ່ອງນັ້ນໝ່ອງນີ້ ເຮັດແບບ ໂອ້ຍ ໝາຍຄວາມວ່າເຂົາໄປທຳລາຍສະຖານທີ່ ແມ່ນ ທາງລັດຖະການເນາະ ໄປທຳລາຍແບບອອບຟິດ ໄປທຳລາຍແບບວ່າສະຖານທີ່ທາງລາຊະການຢູ່ແຖວນັ້ນ ເຂົາໄປສີດສະເປໃສ່ ພົ່ນສີຕາມຖະໜົນຫົນທາງ ກໍ່ຄວາມວຸ່ນວາຍວ່າຊັ້ນຊະ ແມ່ນ ກໍເລີຍເຮັດໃຫ້ເກີດການຈະລາຈົນກັນເກີດຂຶ້ນເນາະ ເຂົາພ້ອມພຽງຮຽງໜ້າອອກມາ ແລ້ວເຂົາກໍເຜົາທຸງອີກເດ້ ເຜົາທຸງ ເຜົາທຸງຂອງອາເມລິກາອີກ ແລ້ວເຂົາກໍມາຍົກທຸງອັນນ່າ ທຸງພັດທຸງເມັກຊິໂກ ແມ່ນ ແມ່ນ ບັດນີ້ຄົນນັ້ນນະ ຄົນລາຕິໂນເຂົາເຈົ້າອອກມາເນາະ ເຂົາກໍອອກມາວ່າ ເຂົາອອກມາປະທ້ວງເພື່ອລູກຫຼານເຂົາ ເພື່ອຄົນໃນຄອບຄົວຂອງເຂົາ ເພາະວ່າເຂົາມາປະທ້ວງເຈົ້າໜ້າທີ່ ICE ນີ້ຈັບຄົນທີ່ແບບວ່າໃຊ້ແຮງງານເນາະ ຄັນບໍ່ທໍ່ຄົນລາຕິໂນເຂົ້າມານີ້ນະ ມາເຮັດວຽກທີ່ຄົນໜັງຂາວນີ້ເຂົາບໍ່ເຮັດ ເຂົາອອກມານີ້ ເຂົາບອກວ່າຄົນຂາວນີ້ເຂົາບໍ່ເຮັດ ເພາະສະນັ້ນຄົນລາຕິໂນທີ່ເຂົາເຈົ້າເຂົ້າມາ ເຂົາເຈົ້າມາເຮັດວຽກກໍຄືວຽກກໍ່ສ້າງ ເປັນກຳມະກອນກໍ່ສ້າງ ເຮັດວຽກເປັນຊາວຮົ້ວຊາວສວນ ເປັນຟາມເມີ ເປັນຊາວກະສິກອນ ອັນນີ້ແມ່ນເຂົາມາເຮັດວຽກຈຳພວກນີ້ ເປັນຫຍັງພວກເຈົ້າຈຶ່ງຂັບໄລ່ພວກຂ້ອຍອອກ ແລະກໍມີຄົນຂາວຈຳນວນໜຶ່ງເຂົາກໍອອກມາປະທ້ວງຊ່ອຍ ເພາະວ່າຄົນຂາວກໍຍັງແຕ່ງງານກັບຄົນລາຕິໂນ ແມ່ນ ແຕ່ງງານກັບຄົນຕ່າງຊາດ ແລະຄົນທີ່ອອກມາປະທ້ວງກໍແມ່ນຄົນທີ່ເປັນສັນຊາດອາເມລິກາ ສ່ວນຫຼາຍແມ່ນຄົນເຂົາເກີດຢູ່ນີ້ ເຂົາອອກມາປະທ້ວງ ເພາະວ່າເຂົາມາປະທ້ວງແທນພໍ່ແມ່ເຂົາ ແທນອ້າຍເອື້ອຍນ້ອງເຂົາ ແທນພີ່ນ້ອງເຂົາ ອອກມາເປັນຕົວແທນເນາະ ອັນນີ້ເຂົາອອກມາຮຽກຮ້ອງເຖິງເຈົ້າໜ້າທີ່ ICE ທີ່ແບບວ່າບໍ່ໃຫ້ຈັບຄົນຈຳພວກນີ້ນີ້ສົ່ງກັບຄືນ. Blocking the cops' vision. And then somebody, one of my friends, another Cuban in Toronto. They are fucked. Hey, hey, don't fucking move! Stay right there! ມັນກະເບິ່ງໄດ້ສອງມຸມສອງແບບ ແບບວ່າມຸມຄົນເຮັດວຽກກັບມຸມຄົນທີ່ແບບວ່າເປັນໂຈນ. ມັນແບບມັນປົນກັນໄປເລີຍ ຈັກຜູ້ດີຜູ້ຮ້າຍນະ ເຮົາກໍເບິ່ງແຍກອອກບໍ່ໄດ້. ມັນກໍເປັນປາຕົວດຽວເນົ່າຄັບຂ້ອງເນາະ. ແມ່ນ. ອັນນີ້ມັນກໍເປັນຜົນສະທ້ອນໃຫ້ຫຼາຍໆຄົນໄດ້ເຫັນວ່າຄວາມຮຸນແຮງທີ່ມັນເກີດຂຶ້ນເນາະພີ່ນ້ອງ. ນອກຈາກທີ່ມັນເກີດຂຶ້ນຢູ່ລອສແອງເຈລິສແລ້ວ ມັນຍັງເກີດຂຶ້ນນຳຕາມຫຼາຍໆລັດອີກໃດ໋. ຢູ່ເທັກຊັສນີ້ກໍເກີດ. ເຂົາເຈົ້າວາງແຜນໄວ້ວັນເສົານີ້. ແມ່ນ. ເຂົາເຈົ້າຊິອອກມາປະທ້ວງຫຼາຍລັດຫຼາຍເມືອງ. ແມ່ນ. ແລ້ວກໍພວກ governor ເຂົາເຈົ້າກໍວາງແຜນໄວ້ລະວ່າຊິຕ້ອນຮັບແນວໃດ. ອໍ. ເຂົາເຈົ້າອອກມາບອກລະ ເຈົ້າປະທ້ວງໄດ້ ແຕ່ວ່າຫ້າມ ທຳລາຍ ຫ້າມໃຊ້ຄວາມຮຸນແຮງເນາະ. ແມ່ນໆ ເພາະວ່າໄດ້ຍິນວ່າວັນເສົານີ້ເນາະ ຢູ່ອັນເທັກຊັສນີ້ກໍຢູ່ດາລັສ ຢູ່ອອສຕິນ ແລ້ວກໍຢູ່ແຊນແອນໂທນີໂອ. ອັນນີ້ເຂົາເຈົ້າກໍຕຽມຕົວແຫຼະ. ແລະອີກຢ່າງໜຶ່ງ ບໍ່ແມ່ນທິດນີ້ບໍ ວັນເກີດພໍ່ຕູ້ທຣຳ ແລ້ວກໍເປັນງານສະເຫຼີມສະຫຼອງອັນນ່າ ຂອງກ່ຽວກັບຂອງທະຫານ. ເພາະວ່າອັນນ່າ ພໍ່ຕູ້ທຣຳນີ້ລາວຊິມີອັນນ່າ ຂະບວນແຫ່ຂອງພວກກອງທັບອອກມາແຫ່ ເພາະວ່າຄົບຮອບວັນເກີດລາວ 79 ປີ. ເພິ່ນຄ້າຍໆເຮັດແບບພວກອັນນ່າ ຄິມຈອງອຸນແບບເກົາຫຼີເໜືອ. ເຮັດແບບເກົາຫຼີເໜືອ ແບບຈີນນະ. ເຂົາເຈົ້າ ເພິ່ນຊິໂຊກອງທັບຂອງເພິ່ນ. ໂຊຂະບວນແຫ່ເນາະ. ແມ່ນໆໆ ເຮົາກໍຖ້າເບິ່ງເນາະພີ່ນ້ອງເນາະ ວ່າມັນຊິອອກມາເປັນແບບໃດເນາະ. ແລ້ວບັດນີ້ຄັນສົມມຸດວ່າເນາະ ອັນນີ້ເຮົາກໍໂສເລກັນເນາະ ຄືສົມມຸດວ່າຄົນອອກມາປະທ້ວງຫຼາຍໆແບບຊີ້ເນາະ ມັນຊິມີຜົນກະທົບຫຍັງບໍ່ຕໍ່ສຳລັບຄົນທີ່ຢູ່ແບບຖືກກົດໝາຍ? ຍົກຕົວຢ່າງຄືຄົນກຳລັງຈະໄປຕໍ່ບັດຂຽວ ຫຼືຄົນກຳລັງທີ່ຈະໄປຕໍ່ຊິຕິເຊັນ ອັນນີ້ມັນຊິສົ່ງຜົນກະທົບບໍ່? ເພາະວ່າເນື່ອງຈາກວ່າພໍ່ຕູ້ທຣຳລາວອັນນ່າ ໝາຍຫົວໄວ້ລະ ຄືຍົກຕົວຢ່າງວ່າ 12 ປະເທດທີ່ລາວບໍ່ໃຫ້ເຂົ້າມາ ແບບວ່າເດັດຂາດແລ້ວ 12 ປະເທດນີ້ເນາະ ແມ່ນບໍ່ໃຫ້ເຂົ້າມາແລ້ວ. ແລ້ວຄົນ 12 ປະເທດທີ່ເຫຼືອທີ່ຢູ່ໃນສະຫະລັດທີ່ກຳລັງຈະໄປຕໍ່ບັດຂຽວ ຫຼືກຳລັງຈະໄປຂໍຊິຕິເຊັນ ອັນນີ້ມັນຊິມີຜົນກະທົບບໍ່? ອັນນີ້ເຮົາກໍຕັ້ງໄວ້ເປັນຄຳຖາມເນາະພີ່ນ້ອງ ເຮົາຄຳຖາມໄວ້ຢູ່ໃນຫົວໄປນຳກັນເນາະພີ່ນ້ອງເນາະ. ແລະອີກຢ່າງໜຶ່ງ ບັດນີ້ປະເທດລາວເຮົາເດ້ ບັດນີ້ເນາະ ປະເທດລາວເຮົານີ້ກໍຖືກໝາຍຫົວໄວ້ແລ້ວ ຖືກຈຳກັດເລື່ອງການອອກວີຊາ. ເຮົາກໍເຂົ້າໃຈວ່າຄົນລາວຢູ່ປະເທດລາວ ເຂົາເຈົ້າບໍ່ມີຜົນກະທົບຫຍັງ ເພາະວ່າມາກໍໄດ້ ບໍ່ມາກໍໄດ້ ເຂົາເຈົ້າບໍ່ໄດ້ເປັນຫ່ວງເນາະ. ແຕ່ວ່າຄົນລາວຢູ່ໃນສະຫະລັດອາເມລິກາເຮົາເດ້ເນາະ ເຮົາຊິໄດ້ຮັບຜົນກະທົບຫຍັງບໍ່ ກ່ຽວກັບການທີ່ຄົນອອກມາປະທ້ວງໃນປັດຈຸບັນນີ້ເນາະ? ກໍໄດ້ມີຄົນລາວເຮົາຈຳນວນໜຶ່ງເຄີຍອອກມາປະທ້ວງຕໍ່ເຈົ້າໜ້າທີ່ໄອສ໌ ເລື່ອງການຄັດຄ້ານບໍ່ໃຫ້ສົ່ງຄົນລາວກັບໄປຍັງປະເທດຕົ້ນທາງເນາະ. ເຮົາກໍບໍ່ຮູ້ວ່າ ຄືປັດຈຸບັນນີ້ ພໍ່ຕູ້ທຣຳລາວເລັງເຫັນວ່າ ໂອ້ ພວກທີ່ອອກມາປະທ້ວງໃຊ້ຄວາມຮຸນແຮງ ບັດນີ້ກ່ຽວກັບຄົນລາວເຮົາເດ້ ລາວຊິໝາຍຫົວເຮົາບໍ່ບາດນີ້? ສຳລັບຄົນທີ່ຢູ່ ສຳລັບຄົນທີ່ກຳລັງຈະໄປຂໍວີຊາ ຫຼືວ່າຄົນທີ່ກຳລັງຈະໄປຂໍບັດຂຽວ ຫຼືຄົນກຳລັງຈະໄປຕໍ່ອັນນ່າ ສັນຊາດ. ມັນກໍເກີດຄວາມ ໃຫ້ອັນນ່າ ເຂົາເຈົ້າກວດແບບລາຍລະອຽດດີ ແບບມາດຕະຖານ ແບບວ່າແບບເຄັ່ງຂຶ້ນ ແມ່ນລະ ເຊັກແບັກກຣາວຂອງເຮົາຫັ້ນນະ. ມັນກໍໄປຕາມກົດລະບຽບ. ກໍເຂົ້າໃຈຢູ່ວ່າໄປຕາມກົດລະບຽບ. ບາງເທື່ອພໍ່ຕູ້ທຣຳລາວໃຈຮ້າຍ ລາວວ່າປະເທດນີ້ສີສົ້ມຢູ່ແລ້ວ ຄືປະເທດລາວເຮົາເນາະ ຄືຢູ່ໃນບັນຊີລາຍຊື່ເຈັດປະເທດຫັ້ນນະ. ແບບວ່າຖືວ່າເຮົາຖືກໝາຍຫົວໄວ້ແລ້ວນະ ເຮົາກໍບໍ່ຮູ້ວ່າຄົນລາວຢູ່ນີ້ຊິມີຜົນກະທົບບໍ່. ບາງເທື່ອລາວໃຈຮ້າຍ ລາວວ່າ ໂອ້ຍ ບໍ່ໃຫ້ເທື່ອ ຈັ່ງຊີ້ນະ. ອັນນີ້ເຮົາກໍຝາກໄວ້ ເຮົາມາໂສເລກັນຊື່ໆເນາະ. ອັນນີ້ເຮົາຕັ້ງຄຳຖາມຊື່ໆເນາະ ພີ່ນ້ອງ. ອັນນີ້ເຮົາຕັ້ງຄຳຖາມໄປນຳກັນ ເພາະວ່າອັນນ່າ ກົດໝາຍຢູ່ໃນມືເຂົາເນາະ ລາຍເຊັນກໍຢູ່ໃນມືເຂົາ ໃຫ້ຫຼືບໍ່ໃຫ້ແມ່ນຂຶ້ນກັບເຂົາ. ຄັນນາຍເຂົາສັ່ງ ເຮົາຊິໄປຮູ້? ເຮົາບໍ່ຮູ້. ບາງເທື່ອເຂົາຫາເຫດຜົນອັນອື່ນມາອ້າງອີງ ແບບວ່າຄວາມ excuse ແບບວ່າຄວາມຂໍ້ອ້າງເນາະ ຫາຂໍ້ອ້າງວ່າ ໂອ້ ຂ້ອຍບໍ່ໃຫ້ເຈົ້າຍ້ອນເຫດຜົນໜຶ່ງ ສອງ ສາມ ເພາະວ່າເຂົາບໍ່ຢາກໃຫ້ເຮົາ. ມັນຂຶ້ນຢູ່ນຳເຂົາເຈົ້າ ແມ່ນ ຕັດສິນໃຈ. ອັນນີ້ເຮົາກໍຝາກໄວ້ເປັນຄຳຖາມໄປນຳກັນເນາະພີ່ນ້ອງ ເຮົາກໍຄິດໄປນຳກັນ. ອັນນີ້ແມ່ນຄວາມຄິດຊື່ໆເນາະ ຄິດຢ້ານ ຄິດຢ້ານທີ່ແບບວ່າ ຄັນຄົນເຮົາອອກມາປະທ້ວງ ແລ້ວມັນຊິສົ່ງຜົນກະທົບຫຍັງຕໍ່ຄົນທີ່ກຳລັງຈະຂໍບັດຂຽວ ຫຼືວ່າຂໍຊິຕິເຊັນບໍ່? ເວົ້າຍ້ອນເຖິງປະທ້ວງເນາະ ທີ່ອັນນ່າ ຢູ່ຄາລິຟໍເນຍ ເມືອງລອສແອງເຈລິສ ມີມື້ນັ້ນເຂົາເຈົ້າທ້ວງຢູ່ໄຮເວ 101 ເຂົາເຈົ້າປິດທາງໄປເລີຍ. ແລ້ວກະເຂົາເຈົ້າກໍກໍ່ຄວາມວຸ່ນວາຍຫຼາຍ. ແມ່ນ ແມ່ນ ກໍ່ຄວາມວຸ່ນວາຍຫຼາຍ ຖືວ່າໃຊ້ຄວາມຮຸນແຮງຕໍ່ເຈົ້າໜ້າທີ່ຕຳຫຼວດ. ເພາະວ່າເຈົ້າເມືອງຂອງລັດແຄລິຟໍເນຍລາວອອກມາເວົ້າວ່າ ຖ້າຫາກວ່າຄົນອອກມາປະທ້ວງແບບທຳມະດາ ບໍ່ໄດ້ໃຊ້ຄວາມຮຸນແຮງ ລາວກໍຊິສາມາດຄວບຄຸມສະຖານະການໄດ້. ແຕ່ວ່າສະຖານະການນັ້ນສຳລັບພໍ່ຕູ້ທຣຳລາວວ່າມັນຮຸນແຮງ ເພາະວ່າຄົນໄປມ້າງ ເປັນໂຈນ ວ່າເປັນໂຈນ ວ່າໄປປຸ້ນຮ້ານໂທລະສັບ ຮ້ານນັ້ນຮ້ານນີ້ ໄປບຸກນຳຕະຫຼາດຕະລີ ອັນນັ້ນແຫຼະ ມັນເກີດຄວາມຮຸນແຮງເນາະ. ເພາະສະນັ້ນ ຕູ້ທຣຳລາວຈຶ່ງສັ່ງທະຫານມາ. ອັນນີ້ເຮົາກໍເຄີຍເຫັນມີປະຫວັດ 1992 ບໍ່ຮູ້ ບາງຄົນອາດຈະຈື່ໄດ້ວ່າມັນເກີດຂຶ້ນແບບພວກສວຍໂອກາດເຂົ້າໄປ ໄປລັກເອົາເຄື່ອງນະ. ແມ່ນໆ. ມັນກໍ ມັນຄ້າຍໆແບບວ່າຄືພວກສວຍໂອກາດ ໂອ້ ໄດ້ແບບນີ້ ພາກັນໄປທຸບຮ້ານ ໄປເອົາເຄື່ອງອອກມາ. ເນາະ ຮຽນແບບ ເປັນເຂົາຮ້ອງວ່າ Copycat. ແມ່ນໆ ພຶດຕິກຳລອກລຽນແບບເນາະ. ເພາະວ່າມັນເຄີຍເກີດຂຶ້ນມາກ່ອນ ແລ້ວບໍ່ໄດ້ຖືກຈັບ ຫຼືວ່າຖືກຈັບໄປແປັບດຽວເຂົາກໍປ່ອຍ ອັນນີ້ເຂົາກໍເລີຍເຮັດອີກ. ແມ່ນ ບໍ່ມີຫຍັງໃດ ຄືເຂົາໄປຮ້ານ 7-Eleven ພວກມັກກິນເບຍກໍໄປຫອບເອົາແຕ່ເບຍ. ແມ່ນໆ ແລ້ວແຕ່ເນາະ. ບັດນີ້ຫຼັງຈາກນັ້ນເນາະ ເຂົາກໍເລີຍມີການເຄີຟິວ. ເພາະວ່າເຄີຟິວແບບວ່າມີການສັ່ງຫ້າມອອກມາຍາມມື້ຄືນ. ຖືວ່າແມ່ນຖືການ ເຂົາເຈົ້າປະຕິບັດຕາມໂມງເວລາເນາະ ບໍ່ໃຫ້ຄົນອອກມາຕອນກາງຄືນ ເພື່ອແກ້ໄຂບັນຫາ ເພື່ອຊິໄດ້ຈັບໂຈນວ່າພວກສວຍໂອກາດທີ່ໄປປຸ້ນນຳຕະຫຼາດ ໄປປຸ້ນຕາມຮ້ານຄ້າ ຮ້ານຂາຍເຄື່ອງວ່າເປັນແນວໃດ. ແຕ່ກໍມີກຸ່ມຄົນຈຳນວນໜຶ່ງທີ່ເຂົາເຈົ້າບໍ່ປະຕິບັດຕາມຄຳສັ່ງເນາະ ກໍໄດ້ຖືກຈັບ. ຖືກຈັບ. ແມ່ນໆ. ບໍ່ເຖິງຖືກຈັບເນາະ ມີຄົນ ແມ່ຄົນໜຶ່ງທີ່ຖືກຈັບ ມື້ຕໍ່ມາເຂົາເຈົ້າເນລະເທດອອກຈາກປະເທດເລີຍ ຢູ່ຄາລິຟໍເນຍ. ໂອ້. ຮູ້ບໍ່ເຂົາເຈົ້າໄປສົ່ງໃສ? ໄປສົ່ງຢູ່ໃສ? ຊາຍແດນ ມອງຂວານະ ມອງຫົນທາງນະ. ໂອ້ ເນາະ. ກໍຊິຄືແບບວ່າ ຄືເຮົາຍ່າງໄປເມືອງໄທນີ້ແຫຼະເນາະ ໄປໜອງຄາຍນີ້ແຫຼະເນາະ. ແມ່ນ ຄືຂົວແບບນັ້ນແຫຼະ. ເອົາ ໂອເຄ ເຈົ້າເຊັນທຸກສິ່ງທຸກຢ່າງ ເຈົ້າຍ່າງໄປປະເທດເຈົ້າ. ໂອ້ ເນາະ. ສົ່ງແບບນັ້ນເລີຍ ແບບໄວເທົ່າໃດຍິ່ງດີ. ຕອນເຂົາກໍຊິຄິດວ່າຕອນມາພວກເຈົ້າລອດຮົ້ວມາ ບັດເມືອພວກເຈົ້າກໍລອດຮົ້ວກັບ. ສົ່ງຢູ່ຕາມຊາຍແດນເລີຍເນາະ. ເປົ້າໝາຍຂອງຕູ້ທຣຳ ເຂົາເຈົ້າຊິຈັບໃຫ້ໄດ້ມື້ໜຶ່ງ 3,000 ພວກ illegal ນີ້ນະ. ໂອ້ ເຫັນບໍ່? ເປົ້າໝາຍ ຖືວ່າແມ່ນເອົານ້ຳມັນໄປລາດໃສ່ໄຟ. ໂອ້ ແຮ່ງໃຈຮ້ອນຂຶ້ນ ແຮ່ງເຮັດໃຫ້ລາວໃຈຮ້ອນໃຈຂຶ້ນອີກເດ້ບັດນີ້. ແມ່ນ. ເຮັດໃຫ້ລາວຄິດວ່າສິ່ງທີ່ລາວຕັດສິນໃຈນັ້ນບໍ່ຜິດ. ຖືວ່າລາວຕັດສິນໃຈຖືກ ແມ່ນບໍ່? ມັນເບິ່ງໄດ້ສອງມຸມສອງທາງເນາະພີ່ນ້ອງ. ເຮົາກໍເຂົ້າໃຈຢູ່ດອກວ່າ ຄົນທີ່ເຂົ້າມາແບບຜິດກົດໝາຍກໍຕ້ອງໄດ້ສົ່ງຄືນກັບບ້ານຫັ້ນນະ. ແມ່ນໆ. ແຕ່ວ່າມັນກໍຕ້ອງແບບວ່າຜິດແທ້ໆ ຫຼືວ່າຜິດແບບກໍລະນີແບບວ່າເປັນໂຈນບໍ່ ເປັນຄົນ ຊິວ່າແນວໃດ ຂ້າຄົນບໍ່. ຕອນເພິ່ນຫາສຽງຫັ້ນເນາະ ເພິ່ນກໍຈະຫາສຽງວ່າຊິເອົາພວກໂຈນ ຈັບໂຈນທີ່ຊິເອົາສົ່ງກັບປະເທດເບິດຫັ້ນນະ. ບັດນີ້ມັນບໍ່ມີແຕ່ໂຈນເດ້ ບັດນີ້ມີພວກ illegal ບໍ່ ຢູ່ຜິດກົດໝາຍບັດນີ້. ດີຫຼືຮ້າຍເອົາເບິດເນາະ. ບໍ່ມີໜັງສື ແມ່ນໆ. ຢູ່ຜິດກົດໝາຍເກີນກຳນົດ ຈັບສົ່ງເບິດເລີຍ. ແມ່ນ. ຕໍ່ໄປບໍ່ຮູ້ວ່າຊິມີຫຍັງອີກ ເຮົາກໍບໍ່ຮູ້. ແມ່ນ. ລາວກວດລ້າງເຈົ້າພວກນີ້ສາກ່ອນ. ແມ່ນ ແລະ ອີກຢ່າງໜຶ່ງ ມື້ນີ້ໄປເຮັດວຽກກໍເລີຍໂສເລກັນ ເພາະວ່າໂຮງງານຂອງແມ່ບ້ານນີ້ມີແຕ່ຄົນຕ່າງປະເທດເດ້ເນາະ. ເຂົາເຈົ້າກໍບອກວ່າດຽວນີ້ຢູ່ແຖວຖະໜົນ 28 ຢູ່ຟອດເວີດນີ້ເນາະ ແມ່ນເຂົາເຈົ້າເອົາພວກໄອສ໌ມາເລາະຢູ່ຫັ້ນເຕັມ ຄົນບໍ່ກ້າໄປຕະຫຼາດແອລເລນໂຈ. ໂອ້ ແຖວນັ້ນມັນຄຸ້ມ ແຖວນັ້ນມັນຄຸ້ມບ້ານເມັກຊິກັນ. ແມ່ນ. ຄົນກໍບໍ່ກ້າອອກບ້ານໄປຕະຫຼາດ ຕະຫຼາດກໍງຽບ. ໂອ້. ດຽວນີ້ເຈົ້າໜ້າທີ່ໄອສ໌ລົງແຖວນັ້ນ. ໂອ້ ເຂົາເຈົ້າເຫັນແບບຄົນ ອັນນີ້ເຮົາກໍບໍ່ໄດ້ວ່າແຕ່ racist ແບບຄົນຜິວຂາວ ເຂົາເຈົ້າບໍ່ຈັບເດ້. ເຂົາເຈົ້າມອງເບິ່ງແຕ່ຄົນ ຄົນແບບ Hispanic ນະ. ແມ່ນ ຄົນລາຕິໂນ. ລາຕິໂນ. ຄົນເອເຊຍຄືເຮົາອີກ. ອັນນີ້ແມ່ນເຂົາເຈົ້າ ໂອເຄເນາະ ພີ່ນ້ອງເນາະ ເຮົາກໍທຸກສິ່ງທຸກຢ່າງກໍດຽວນີ້ຕິດຕາມຕູ້ທຣຳໄປເລື້ອຍໆ ທີ່ປະທ້ວງ. ແມ່ນໆ. ມັນວ່າຊິມີຫຍັງເກີດຂຶ້ນຕໍ່ໄປ ເຮົາຈະໄວ້ເທົ່ານີ້ເດີ ເຈີກັນຄລິບໜ້າ. ໂອເຄເນາະ ບາຍບາຍ ພົບກັນຄລິບໜ້າ ບາຍບາຍ.